ເມື່ອຍໃດ໋ ລ້ຽງງົວນະ ກິນຫຼາຍແທ້ໆໃດ໋ ເບິດມື້ເບິດເວັນກໍບໍ່ໄດ້ຢາໄດ້ເຊົາແທ້ໆໃດ ແຕ່ມັນບໍ່ອີ່ມມັນບໍ່ຢາແມ່ນບໍ່? ແມ່ນ. ກິນແລ້ວກໍນອນ ນອນແລ້ວກໍກິນແທ້ໆໃດ໋ ຂ້ອຍ ແມ່ນ. ຍອມແລ້ວ ກິນຫຼາຍພຸງໃຫຍ່ໂພດ. ໂດຍ. ເຈົ້າບັດຄິດຈັ່ງລ້ຽງ ບໍ່ຄືຄວາຍເດ້ເນາະ. ແມ່ນ. ຄວາຍນະກິນອີ່ມແລ້ວມັນກໍນອນກໍພັກ ໝໍນີ້ຈັ່ງໄດ້ປາກກິນຢູ່ເນາະ. ປ່ອຍເບິດຄືນກໍກິນເບິດຄືນ ຊ່າງງົວຂ້ອຍ ພຸງໃຫຍ່ກິນຫຼາຍ. ມັນຄືຫຍັງຫຼາຍແທ້ ເຂົາບໍ່ໃຫ້ເອົາເຂົ້າໄປກິນບໍ່ ຫຼືວ່າເຄື່ອງປູກເຂົາບໍ່? ຢ້ານເຄື່ອງປູກ. ມີເຄື່ອງປູກ. ໂອ້ ເຂົາໄດ້ຢູ່ ແຕ່ມັນມີແບບມັນບໍ່ມີຫຍັງນະ. ນອກຈາກວ່າເຂົາເຈົ້າມາເຮົາບໍ່ໄປກ່ຽວ. ນີ້ແຫຼະພີ່ນ້ອງເອີຍ. ຊາຍນີ້ເອົາມາແຕ່ມື້ໃດນີ້ ຫຼືວ່າແຕ່ເຮັດເຮືອນພຸ້ນບໍ່? ແຕ່ເຮັດເຮືອນ. ໂອ້. ຊາຍບໍ່ຊື້ກໍໄດ້ຊື້ຫີນ ເພາະວ່າຫ້ອງນ້ຳ ເອົາ ເອົາ. ເພິ່ນນີ້ບໍ່ເຄີຍຈູງງົວບໍ່ຈັກ ມາຄືສັກຈວດໆແທ້. ມາ. ຕອນນີ້ເພິ່ນກໍຍັງມັດງົວມັດຫຍັງໄວ້ຢູ່. ແມ່ນ. ໝ່ອງໃດ ອັນໝ່ອງງົວນອນ ບໍ່ມີຮອດໝ່ອງງົວນອນ ຝົນຊິບໍ່ຮຳງົວບໍ່ນີ້? ຮຳ. ປານວ່າໝ່ອງຄວາຍນອນອັງເລີງຢູ່ຮົ່ມໄມ້ພຸ້ນເນາະ. ສາວລ້ຽງງົວ. ຜູ້ສາວຮັບຈ້າງລ້ຽງງົວນີ້ ລ້ຽງແບບໃດນີ້ຫະ? ເພິ່ນບໍ່ໄດ້ຍິນພີ່ນ້ອງເອີຍ ດຽວຈະຖາມລາຍລະອຽດວ່າ ລ້ຽງງົວນີ້ ລ້ຽງເອົາເງິນບໍ່ ຫຼືວ່າລ້ຽງເອົາລູກງົວ? ແມ່ນ. ລ້ຽງເອົາງົວເນາະ. ແມ່ນ. ລ້ຽງໄດ້ຈັກປີແລ້ວນີ້? ຍັງ ຫາກໍລ້ຽງ. ຫາກໍມາລ້ຽງປີນີ້ບໍ່? ແມ່ນ. ລ້ຽງເອົາລູກມັນ ບັດນີ້ໄດ້ເບິດເລີຍເນາະ. ແມ່ນ ໄດ້ເບິດເລີຍ. ໂຊກດີຂະໜາດເລີຍ. ຫາກໍມາລ້ຽງຍັງບໍ່ທັນໄດ້ລູກຊ້ຳ. ແມ່ນ ໄດ້ເບິດເລີຍບາດນີ້ ໄດ້ທັງແມ່ມັນທັງລູກມັນອີກ ສາມໂຕ ໄດ້ລ້ຽງກັນບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ໄດ້ເບິດເລີຍ. ຟັງກໍຄັກໄດ໋ພີ່ນ້ອງເອີຍ. ບັດນີ້ຫະ ລ້ຽງ ໄດ້ລ້ຽງທັງແມ່ທັງລູກ. ເປັນຂອງລາວເອງບັດນີ້. ແມ່ນ ແມ່ນ. ດຽວມານັ່ງ ມານັ່ງເຮີ້ຍ. ໄດ້ລ້ຽງວ່າຊັ້ນພີ່ນ້ອງເອີຍ. ປາໂທ ງົວສາມໂຕ ຄັນຊິລ້ຽງບັດນີ້ນ້ອງເດືອນ. ໂດຍ. ຢ້ານແຕ່ເມື່ອຍຂ້ອຍວ່າ. ມີແຕ່ຕໍ່ ຕໍ່ແບບໃດນະ? ໂທໄປລົມກັບເຂົາ ແລ້ວກໍໃຫ້ເຂົາເຮັດໃບຊື້ຂາຍໃຫ້. ແມ່ນ. ໂດຍ ສະບາຍດີນ້ອງເດືອນ. ຈ່າຍເງິນໃຫ້ເບິດໂລດ. ສະບາຍດີ ສະບາຍດີເດີ. ໂດຍ. ເຂົາຈ່າຍເງິນໃຫ້ເຈົ້າເບິດນະ. ຫາກເອົາມາລ້ຽງປີນີ້ບໍ່? ໂດຍ. ຮອດແລ້ວບໍ່ເດືອນໜຶ່ງ? ຮອດແລ້ວ 2 ເດືອນ 3 ເດືອນພຸ້ນບໍ່ແມ່? ຮອດ 2-3 ເດືອນແລ້ວ. ແມ່ນ. ມາລ້ຽງນີ້ຄືວ່າຫວັງເອົາລູກມັນໄດ້ປັນກັນເນາະ ແບ່ງກັນແມ່ນບໍ່? ໂດຍ. ເພື່ອຊິໄດ້ບັດນີ້ພີ່ນ້ອງເອີຍ ລ້ຽງງົວ. ເວລາເຮົາບໍ່ມີທຶນນະ ມັນ ແມ່ນ ຕ້ອງເອົາເຫື່ອເອົາແຮງແຫຼະ ສູ້ເອົາ. ຕ້ອງເອົາ ຄືກັນກັບຄວາຍຄືກັນແຫຼະ ຄັນເຮົາ ແມ່ນ ງົວກະລ້ຽງເອົາ. ເພາະວ່າເຮົາບໍ່ມີທຶນບໍ່ມີຮອນເນາະ ຊີວິດຄົນເຮົາເກີດມາມັນກະແຕກຕ່າງກັນພີ່ນ້ອງເອີຍ. ບໍ່ຂີ້ຄ້ານບໍ່ນ້ອງເດືອນ? ບໍ່. ເມື່ອຍໃດ໋ ລ້ຽງງົວນະ ກິນຫຼາຍແທ້ໆໃດ໋ ເບິດມື້ເບິດເວັນກໍບໍ່ໄດ້ຢາໄດ້ເຊົາແທ້ໆໃດ໋. ແຕ່ມັນບໍ່ອີ່ມມັນບໍ່ຢາແມ່ນບໍ່? ແມ່ນ. ກິນແລ້ວກໍນອນ ນອນແລ້ວກໍກິນແທ້ໆໃດ໋ ຂ້ອຍ ແມ່ນ. ຍອມແລ້ວ ກິນຫຼາຍພຸງໃຫຍ່ໂພດ. ໂດຍ. ເຈົ້າບັດຄິດຈັ່ງລ້ຽງບໍ່? ຄືຄວາຍເດ້ເນາະ. ແມ່ນ. ຄວາຍນະກິນອີ່ມແລ້ວມັນກໍນອນກໍພັກ ໝໍນີ້ຈັ່ງໄດ້ປາກກິນຢູ່ເນາະ. ປ່ອຍເບິດຄືນກໍກິນເບິດຄືນ ຊ່າງງົວຂ້ອຍ ພຸງໃຫຍ່ກິນຫຼາຍ. ມັນຄືຫຍັງຫຼາຍແທ້ ເຂົາບໍ່ໃຫ້ເອົາເຂົ້າໄປກິນບໍ່ ຫຼືວ່າເຄື່ອງປູກເຂົາບໍ່? ຢ້ານເຄື່ອງປູກ. ມີເຄື່ອງປູກ. ໂອ້. ເຂົາໄດ້ຢູ່ ແຕ່ມັນມີແບບມັນບໍ່ມີຫຍັງນະ. ນອກຈາກວ່າເຂົາເຈົ້າມາ ເຮົາຂໍໄປກ່ຽວນຳເຂົາເນາະ. ແມ່ນ. ມາກິນເນາະ. ເພິ່ນຫາວຽກຫາງານ. ງົວຜູ້ໃດນີ້ເອົາມາລ້ຽງນະ? ງົວພີ່ນ້ອງບໍ່? ແມ່ນ ຄົນໃນບ້ານ ຄົນຮູ້ຈັກກັນ. ຄົນຮູ້ຈັກກັນ. ໂດຍ. ມີແບບເປັນສັກແນວໃດກັນນ້ອງເດືອນ? ເປັນສັກແບບວ່າ ເປັນຍາດ ສະໜິດ ເປັນຍາດແບບແນວໃດກັນ? ແມ່ນ ຍາດຫ່າງໆ. ແມ່ນ. ເປັນອາວເປັນອາ ເປັນປ້າເປັນລຸງ ເປັນ ແມ່ນ ແມ່ນ. ເຂົາຫຼາຍໂຕແລ້ວ ເຂົາກໍເຫັນວ່າເຮົາ ເຮົາກໍບໍ່ໄດ້ມີເນາະ ກໍຮັບລ້ຽງຂອງເຂົາ. ເຫັນເຮົາວ່າຢາກລ້ຽງງົວແລ້ວ ເພິ່ນກໍເລີຍວ່າມາເອົາຊະໄປລ້ຽງ. ໂດຍ. ເພິ່ນແບ່ງກັນແບບໃດ ຖ້າວ່າມັນໄດ້ລູກນີ້ ປີໜຶ່ງເທົ່າໃດນີ້? ມັນໄດ້ແບບວ່າຢູ່ນຳເຮົານີ້ສອງໂຕ ເພິ່ນໂຕໜຶ່ງ ເຮົາໂຕໜຶ່ງ. ໂອ້ ຄັນວ່າໄດ້ສອງນີ້ປັນຄົນລະໂຕ. ແມ່ນ. ຄັນໄດ້ສາມເດ້ຊະບັດນີ້? ເອົາ ໄດ້ອີກ. ເພິ່ນກໍຊິໄດ້ຫຼາຍກວ່າຢູ່ເຮົາອ້າຍ. ຄັນວ່າໄດ້ສາມນີ້ເພິ່ນໄດ້ສອງ ເຮົາໄດ້ໜຶ່ງບໍ່? ແມ່ນ. ເຮົາແຫຼະເສຍປຽບເນາະ ບັດນັ້ນເນາະ ເຮົາລ້ຽງເນາະ. ກະເຮົາບໍ່ມີທຶນຊື້ເດ້ອ້າຍ ເຮົາລ້ຽງຂອງເຂົາ. ເຮົາແຫຼະເມື່ອຍເວົ້າ. ຄິດວ່າໃຫ້ໄດ້ສອງໂຕ ແລ້ວກໍຄົນລະໂຕແລ້ວກໍແລ້ວ. ຖ້າມັນບໍ່ໄດ້ນະ ລາວຈະເຂົ້າໃຈບໍ່? ຄັນມັນບໍ່ໄດ້ ແມ່ນ ໄດ້ສາມໂຕລະຄັບ ແມ່ນ ຄືເຮົາກໍໄດ້ໜ້ອຍກວ່າ. ເປັນແນວນັ້ນຕິ? ຖືວ່າເຮົາຫຼຸບ ຫຼຸບເດ້ ຄັນເຮົາເປັນ ແມ່ນ ເຮົາລ້ຽງເດ້ ເຮົາເບິ່ງ ແຕ່ວ່າຖ້າວ່າມັນເປັນລູກ ມັນເປັນໃຫ້ເປັນໜີ້ ຕ້ອງໄດ້ໄປ ຄັນແບບນັ້ນກໍຢາກເອົາມາລ້ຽງໃຫ້ຢູ່ ຄັນແນວນັ້ນເນາະ ເຮົາຜູ້ມີຫັ້ນນະ ຢາກໃຫ້ມາລ້ຽງໃຫ້ຢູ່ແບບ ດຸເນາະ ນ້ອງເດືອນເຈົ້າ ຫາວຽກໃຫ້ແລ້ວເດ້ ບາດນີ້ ແມ່ນ ຫາວຽກໃຫ້ແລ້ວ ເພີ່ມພາລະມາອີກ ເບິ່ງເອົາແລ້ວບາດນີ້ ມັນເປັນຂອງນ້ອງແລ້ວເດ້ ບາດນີ້ຫັ້ນໄດ ແມ່ນ ຊິເປັນແລ້ວບໍ່ນີ້ຫະ ເປັນໂລດ ເປັນໂລດຕິ ເປັນໂລດ ດີໃຈຍິ້ມເປີ້ຍໆ ບາດນີ້ແຮງເຕັກ ບາດນີ້ສຸດທ້າຍໄດ້ລ້ຽງເບິດທັງສາມ ບາດນີ້ບໍ່ໄດ້ປັນຜູ້ໃດ ບາດນີ້ ເປັນແລ້ວໄດ໋ນີ້ ກຳລັງຊິເປັນເນາະ ແມ່ນ ຖ້າຮູ້ລາຄາຄ່າວໆນີ້ກໍບອກເພິ່ນເລີຍນີ້ ຮູ້ແລ້ວບໍ່ລາຄາມັນ ຫຼືວ່າຈັ່ງໃດ ຄືວ່າຊິເປັນແລ້ວນີ້ຫະ ຮູ້ແລ້ວບໍ່ລາຄາມັນ ໄດ້ບໍ່ ກໍໄດ້ຍິນເຂົາເວົ້າວ່າສາມໂຕນີ້ 18 ລ້ານ 18 ລ້ານ ມີແຕ່ໃຫ້ເຂົາເຮັດ ສາມໂຕ 18 ລ້ານ ໃບຊື້ຂາຍແຫຼະພີ່ນ້ອງ 17 ລ້ານກໍບໍ່ໄດ້ແທ້ເນາະ ບ້ານເຮົາເອີ້ນໜັງສືປົກຫຼັງມັນ ໃບບົດບັນທຶກໜັງສືປົກຫຼັງເນາະ ແມ່ນ ແລ້ວກໍທັງອັນເຮົານີ້ກໍຊິເອົາເງິນມາຈ່າຍ ແນວໃດນ້ອງເດືອນ ໂດຍ ມີແຕ່ລໍແບບວ່າໄດ້ໃບນະມາຮຽບຮ້ອຍແລ້ວ ໂຕອ້າຍກໍຈະເອົາເງິນມາຈ່າຍ ໂດຍ ລາຄາກໍ ໄດ້ເສຍຄ່າຈ້ຳຕາທຳນຽມໃນບ້ານອີກເດ້ເນາະ ແມ່ນ ໃຫ້ເຂົາເສຍເອງເດີ ໂດຍ ໃຫ້ເຈົ້າຂອງງົວ ໃຫ້ເຈົ້າຂອງງົວເສຍ ໂດຍ ເອົາຢູ່ບໍ່ງົວນະ ເຈົ້າ ຊິລ້ຽງກຸ້ມບໍ່? ກຸ້ມແຫຼະເນາະ ສາມສີ່ຄົນລ້ຽງຊ່ອຍກັນ ແມ່ນ ບໍ່ຍາກນະ ບໍ່ ແມ່ນ ໃຜຜູກນີ້ ໄປໃສກໍຜູກໄວ້ຫັ້ນ ມັນກໍເລັມຢູ່ຫັ້ນແຫຼະງົວນະ ບໍ່ຍາກດອກ ຜູກຄູ່ມື້ມັນກໍເບິດແຫຼະ ຫຍ້າກໍດີ ງົວມັນກິນຫຽນຄືຫຍັງນີ້ ມັນບໍ່ຄືຄວາຍເດ້ ໝໍນີ້ກັດນີ້ ຫ້ວຍ ຈຳໂລດເດ້ ໝໍນີ້ເຮັດນີ້ ຊິບໍ່ຈົ່ມຍາກບໍ່ ບາດຝົນຕົກຝົນດິນຍາກນຳງົວ ມັນບໍ່ມີບ່ອນນອນບ່ອນຫຍັງ ມັນປຽກມັນເປື້ອນ ບໍ່ຂີ້ບາບມັນບໍ່? ດຽວເຮົາກໍເຮັດຄອກເອົາ ມຸງຫຼັງບໍ່? ມຸງຫຼັງ ຊື້ຜ້າຢາງມາມຸງເອົາ ຊື້ຜ້າຕັງມາມຸງເນາະ ສາມວ່າມີໄມ້ມີມືແລ້ວກໍຈຶ່ງເຮັດເປັນແບບໝັ້ນຄົງ ດີໃຈນຳນ້ອງເພິ່ນນັ້ນແຫຼະ ທີແລກກໍວ່າຊິບໍ່ໄດ້ ວ່າຊິບໍ່ໄດ້ເດ້ ເພາະວ່າທາງອ້າຍເພິ່ນວ່າມັນແພງຫັ້ນນະ ບາດນີ້ເພິ່ນກໍສົງສານ ບາດນີ້ ສົງສານຜູ້ຢາກໄດ້ ແມ່ນ ຢາກລ້ຽງ ເຫັນໄດ້ຢາກລ້ຽງ ບໍ່ເຫັນໄດ້ແບບວ່າ ມີແຕ່ງົວແມ່ເນາະ ແມ່ນ ໄດ້ຊ່ອຍແລ້ວຫັ້ນນະ ແບບເພິ່ນກໍເລີຍແບບ ຕົວນີ້ແມ່ ຊ່ອຍໃຫ້ສຸດໆໄປເລີຍ ອັນນີ້ແມ່ໂຄນ ໃນກາງແມ່ນະ ມັນແມ່ນລູກມັນເບິດສອງໂຕ ລູກເບິດສອງໃຫຍ່ໂຕນັ້ນ ລູກນ້ອງໂຕນີ້ແມ່ນບໍ່? ແມ່ນໆ ລູກເບິດສອງ ໜຶ່ງ ລູກສອງ ລ້ຽງປີນີ້ປີໜ້າ ລ້ຽງອີກ 2 ປີກະອອກລູກນີ້ ໂດຍ ອອກລູກເບິດສາມບາດນີ້ ແຜ່ໄວແທ້ໃດ ລ້ຽງງົວ ອັນນີ້ມັນບໍ່ສຸດແລ້ວບໍ່? ແມ່ນສຸດລູກແລ້ວບໍ່? ຍັງ ຍັງ ຍັງບໍ່ສຸດເນາະ ຍັງອີກປະມານສອງຫຼືສາມລູກ ຫາກແຕ່ວ່າຢ້ານແຕ່ລູກມັນບໍ່ສົມບູນບັດໂຕທ້າຍ ເພາະວ່ານ້ຳນົມມັນກະຊິ ມັນເບິດມັນຫຍັງແບບດຽວກັບຄົນເຮົານັ້ນແຫຼະ ງົວກະນະ ແຕ່ວ່າຍັງບໍ່ທັນສຸດ ຍັງໄດ້ຢູ່ຈັກສອງໂຕ ແຕ່ໂຕແມ່ນາງໄດ້ສອງໂຕນັ້ນ ມັນກໍຊິເພີ່ມປະຊາກອນຂຶ້ນມາອີກບາດນີ້ ແມ່ນ ມັນແຜ່ໄວເດ້ງົວເນາະ ແມ່ນ ປີລະລູກ ແຜ່ໄວເດີ ມີບ່ອນວ່າງ ມີດິນວ່າງດິນຫຍັງ ເຂົາເຈົ້າກໍຫຼາຍຢູ່ບໍ່ ພໍໃຫ້ໄດ້ງົວໄດ້ຫຍັງນະ? ຢ້ານວ່າມີແຕ່ໄຮ່ນາ ມີແຕ່ຮົ້ວແຕ່ສວນເຂົາເຈົ້າ ມີຢູ່ ຂ້າງນັ້ນມີຢູ່ອ້າຍ ຍັງມີພໍໄດ້ຢູ່ເນາະ ຢ້ານຊຸມເຈົ້າຂີ້ຄ້ານຢູ່ຈັກໜ້ອຍຫັ້ນ ມັນຫຼາຍເດ້ ລ້ຽງບໍ່ກຸ້ມ ບໍ່ມີບ່ອນລ້ຽງ ມັນຫຼາຍແລ້ວ ມັນແຜ່ ຈັກໜ້ອຍບັດຊິໄດ້ລູກປີລະສອງໂຕນີ້ ເບິ່ງດູນີ້ ສາມມາແລ້ວ ເພາະວ່າສາມແມ່ ສາມແມ່ບໍ່? ຄືຊິໝານແທ້ ບາງເທື່ອນີ້ອາດຈະໄດ້ພ້ອມກັນ ບາງເທື່ອກໍຊິໂຕໃຫຍ່ໄດ້ກ່ອນ ແມ່ນ ໂຕນີ້ໄດ້ກ່ອນ ແມ່ນ ໂຕນີ້ ເພາະວ່າໂຕນັ້ນກຳລັງຊິເລີ່ມເປັນ ສາວ ສາວຈະລິດ ຄຳວ່າຄົນກະເລີ່ມວ່າສາວສ່ຳນ້ອຍ ກຳລັງຂຶ້ນ 15 16 ນະ ກໍເປັນຄົນກະກຳລັງເລີ່ມແຫຼະ ດີເນາະ ງົວນີ້ ຮັກມັງເຫັບຫຼາຍນີ້ ງົວຕົວນີ້ ເພາະວ່າຍາມນີ້ມັນເປັນເດືອກ ເດືອກກໍຫຼາຍເນາະ ແມ່ນ ຍາມຝົນເປັນຈັ່ງຊີ້ ແມ່ນ ໜ້າຝົນພີ່ນ້ອງເອີຍ ເດືອນກໍອາບນ້ຳ ຕົ້ນຝົນນີ້ມັນກໍມີຢູ່ແລ້ວ ຈູງເຂົ້າມາທາງໃດນີ້ ຂວາມຫົວມານີ້ບໍ່? ແມ່ນ ໂອ້ ຂວາມໄດ້ເສີຍເນາະ ຄັນງົວຂ້ອຍບໍ່ໄປບໍ່ໄດ້ຊ່ຳນີ້ນະ ຕ້ອງໄດ້ໄປປົດອອກເບິດຄູ່ຂັນ ນັບແຕ່ຕຸ່ມລຸ່ມຂຶ້ນໄປ ມັນບໍ່ຍອມເຕັ້ນເລີຍ ບໍ່ ຖອຍຫຼັງຈາກໆໄດ້ເຈົ້າ ບໍ່ໄດ້ໝຸນຫົວໄດ້ ໄດ້ງົວໄດ້ດີໃຈແລ້ວປານນີ້ ຍິ້ມເປີຍໆ ຕອນທຳອິດ ແຕ່ວ່າຕອນຕໍ່ໄປນີ້ບໍ່ຮູ້ພີ່ນ້ອງເອີຍ ວ່າຊິຮຸບຊິຫ່ຽວບໍ່ ຫຼືວ່າຍັງຊິຍິ້ມໄດ້ ບັດເວລາໜ້າຝົນນີ້ ຫຍ້າງົວກິນກໍບໍ່ມີບາດນີ້ ຊິໄປລ້ຽງກໍຝົນຕົກລິນບາດນີ້ ໂຊກສອງຊັ້ນ ຫຼົ່ນທັບ ລູກກໍຊິບໍ່ເປັນບາດ. ແມ່ນ ສອງຊັ້ນເດ້ນີ້ນະ. ເສື້ອໃຫຍ່. ບໍ່ຄິດບໍ່ຝັນ. ແມ່ນ. ຖ້ານ້ອງເດືອນໄປຫາເງິນມາຊື້ນີ້ກໍຊິໄດ້ຢູ່ບໍ່? ບໍ່ໄດ້ ໄດ້ແຕ່ຊື້ເຂົ້າ. ຈັກປີແລ້ວເນາະ ພໍໄດ້ໄປຊື້ກິນເນາະ ພໍໄດ້ໄປຊື້ເຂົ້າຊື້ນ້ຳກິນ ຊື້ພຣິກເກືອແປ້ງນົວແຫຼະ. ບອກວ່າບໍ່ໄດ້ໂລດນະ ບອກມັນຈົບໂລດເນາະ. ແມ່ນ. ມັນບໍ່ໄດ້ອີ່ຫຼີ ມັນຍາກຫັ້ນນະ. ມັນໄດ້ກໍມັນບໍ່ພໍໄດ້ຫຼວງຫຼາຍໆ ບໍ່ພໍຈະໄດ້ຊື້ງົວເນາະ. ໄດ້ພໍໄດ້ກິນຊື່ໆ ໃຊ່. ແຕ່ຊື້ເຂົ້າຊື້ນ້ຳນີ້ກໍທາງຍາກເນາະນ້ອງເດືອນ. ແມ່ນ. ເພື່ອຊິໄດ້ເຂົ້າກະສອບໜຶ່ງເທົ່າໃດເຈົ້າວ່າ? ເງິນເດືອນເຈົ້າໄປເຮັດນັ້ນ ເບິດເດືອນກໍຍັງວ່າ 2 ລ້ານປາຍໜຶ່ງ ເຈົ້າຊິບໍ່ຊື້ບໍ່ໃຊ້ບໍ່ຊະບາດນີ້? ມັນຫາເງິນຍາກໄດ໋ບ່າວຈ່ອຍເອີຍ. ກະແພງນ້ຳແດງອີກນີ້. ສຳມາປີແລ້ວ ເຄື່ອງສຳອອກສຳອາງ ສະບອກສະບູ ແລ້ວຢາລ້າງຫົວລ້າງຫົວໄດ້ເນາະ ເວົ້າເຄື່ອງໃຊ້ຫັ້ນແລ້ວ. ໂດຍ. ຜູ້ສາວສາລະພັດ ສະມາປີ ສະມາພັດ ສະມາເພ. ບໍ່ຄືຜູ້ຊາຍເຮົາ ແນວໃດກໍໄດ້ ແມ່ນບໍ່? ນ້ຳຫອມບໍ່ສີດກໍໄດ້ແມ່ນບໍ່? ບໍ່ໄດ້ແລ້ວ. ບໍ່ໄດ້ຕິ? ຕ້ອງສີດ. ສີດຢູ່ບໍ່? ເອົາມາສີດໄໝຊະ? ໃຊ້ນ້ຳຫອມນະມາສີດນີ້. ໝົດແຫຼະ. ສີດມາແລ້ວກໍໄດ້ ໄປຖືມາແລ້ວ. ສີດແລ້ວກໍມາ. ຄືບໍ່ມີກະດູກກະດ້ຽວເລີຍ. ແຫ້ງໄປແລ້ວ. ມາວຽກເພື່ອກັນຢູ່ ໂອ້ ທຳມະຊາດເນາະ. ຄັນຫາຜູ້ສາວຊະກໍບໍ່ວ່າດອກ ມານັ່ງວຽກນັ່ງເພື່ອຢູ່. ບໍ່ຈັກຮ້ອນ ບໍ່ຈັກ ບໍ່ຊັງບໍ່? ໂອເຄ ພີ່ນ້ອງເອີຍ ກໍຄືແບບມື້ນີ້ກໍມາບອກຂ່າວດີນ້ອງເພິ່ນເນາະ ຄືລາງວັນ ລາງວັນປອບໃຈ. ລາງວັນຊົມເຊີຍ. ລາງວັນຊົມເຊີຍ. ຊິປອບໃຈໄປສັກອີກ ນ້ອງເດືອນບໍ່ໄດ້ອົກຫັກ. ດີໃຈເດ້ ລາງວັນດີໃຈ ເພິ່ນໄດ້ຍິນເປີນຢູ່ຫັ້ນ. ລາງວັນຊົມເຊີຍ. ລາງວັນ ຫຼືວ່າຂອງຂວັນແຫຼະ ຂອງຂວັນກໍແມ່ນ. ຂອງຂວັນ. ຂອງຂວັນ ໜຶ່ງມາຄືຂອງຂວັນທີ່ນ້ອງເພິ່ນອອກມາຈາກງານ ສອງຄືຂອງຂວັນແບບວ່າ ເວົ້າຄຳໃດຄຳນັ້ນນະ ເວົ້າມາກໍຄືມາ. ໂດຍ. ນ້ອງເພິ່ນເປັນຄົນທີ່ຈິງໃຈ ແລະກໍຈິງຈັງ. ຈິງໃຈ ຈິງຈັງ ແລ້ວກໍເປັນຄົນຕົງໆ. ເວົ້າວ່າມາ ຄົນຊື່ຕົງ. ຄົນຊື່ ຄົນຊື່ ຄົນຊື່ຕົງ ຄົນຊື່ສັດ ເວົ້າຄຳໃດຄຳນັ້ນ. ຕົງໄປຕົງມາ ບໍ່ຄົດບໍ່ກ້ຽວ ບໍ່ຄົດບໍ່ ຊື່ອຸລຸດ. ແມ່ນ. ຖ້າເບິ່ງນຳກັນ. ຄັນວ່າໄດ້ ງາມແນ່ເນາະ ຄັນຊື່ເນາະ. ບໍ່ໄດ້. ພີ່ນ້ອງເອີຍ ແມ່ນຫຍັງກໍຄັນວ່າຊື່ນີ້ແຫຼະ ງາມໂລດ ແມ່ນຫຍັງ. ງາມ. ຂະໜາດງົວຊື່ຍັງງາມ. ບໍ່ແຕກຕ່າງກັບຖະໜົນຫົນທາງ ກັບໄມ້ກັບຕອກຄືກັນ. ປ້າ ຊື່ງາມອີ່ຫຼີຫວາ. ໃຜກໍຢາກໄດ້ຊື່ເນາະ. ໃຜກໍມັກໂລດ ໃຜກໍຍ້ອງ ໃຜກໍເວົ້າ. ຄັນຄົດຄັນງໍແຫຼະ ໂອ້ຍ ຄົດຂີ້ຮ້າຍຫວາ. ມັນນະມີທັງຕິ ພີ່ນ້ອງເອີຍ. ອັນນີ້ຄືກັນ ນ້ອງເພິ່ນເວົ້າຄຳໃດຄຳນັ້ນ. ບໍ່ມີ ເພິ່ນກໍໄດ້ລາງວັນມາໃຫ້ສາມພາລະບາດນີ້. ບໍ່ແມ່ນພາລະ. ສາມພາລະ ນ້ອງບໍ່ແມ່ນພາລະ. ນ້ອງເພິ່ນວ່າບໍ່ແມ່ນພາລະ. ຍິນດີ. ຍິນດີ ດີໃຈ. ຍິນດີແລ້ວກໍດີໃຈ. ໃຄຢູ່ຊະ. ຄິດວ່າຊິເປັນພາລະ. ບໍ່ແມ່ນ. ຢ້ານວ່າເປັນພາລະນະເນາະ. ຈັກຊິນອນຫຼັບຫຼືບໍ່ແຫຼະມື້ແລງນີ້ກໍດີ. ນອນຫຼັບຢູ່ບໍ່ນີ້? ບໍ່ແລ້ວເນາະ. ຊິໄດ້ຫາຟືນມາຈຸໄຟໃຫ້ງົວກັນຍຸງບໍ່? ແມ່ນ. ຈັກແມ່ນຫຍັງລູກ ຊິລົງມາກາງມຸ້ງແລ້ວອ້າຍ. ຍາມຄ່ຳຍຸງຫຼາຍຈະໄດ້ນີ້. ຈັກຊິໄດ້ກິນເຂົ້າແລງຫຼືບໍ່? ອີ່ມແລ້ວເດ້. ຈັກຊິນອນຫຼັບຫຼືບໍ່ ຈັກອີ່ຫຍັງໂລດແຫຼະມື້ແລງນີ້ ພີ່ນ້ອງເອີຍ. ແບບວ່າ ພິກປີ້ນ ພິກປີ້ນເນາະ ເຂົາເວົ້ານີ້. ໂຊກ ພິກຊ້າຍພິກຂວາແລ້ວມື້ແລງນີ້ເນາະ. ຄືຫຼັບຕາແລ້ວກໍຄືວ່າ ຫູໄດ້ຍິນເບິດບໍ່? ຫູຄິດ ສະໝອງຄິດປິ່ນຢູ່ບໍ່? ແນວນັ້ນແຫຼະ ຄັນຄົນມັນຊິໄດ້ຊິມີ ຄົນມັນຊິຮັ່ງຊິລວຍແຫຼະ ມັນນອນບໍ່ຫຼັບ ມັນຄິດຢາກເຮັດອັນນັ້ນ ຢາກເຮັດອັນນີ້ໂລດໃດ໋. ຄົນດວງດີຄືວ່າ. ແມ່ນ. ໄປຫາເກັບ ໄປຫາເຫັດກໍໄດ້ ອະໄລໄປ ກໍໄດ້ເຫັດຫັ້ນແຫຼ້ວ. ກໍໄດ້ເຫັດ. ຫາເຫັດກໍໄດ້ເຫັດ ໃຊ້ໄດ້ຫຍັງ. ໄດ້ໜໍ່ໄມ້ພ້ອມບໍ່ຊັ້ນເນາະ. ເອີ ບ່າວຈ່ອຍ. ແຕ່ວ່າຄົນ ອໍ ດີໃຈນຳນ້ອງ. ຄົນດວງດີໄປຂີ່ກໍໄດ້ຢຽບເຫັດ ເຂົາກໍວ່ານະ. ສາມແມ່ບາດນີ້ຮະ ຕໍ່ໄປປະມານປີສອງປີນີ້ ກໍຊິໄດ້ປະຊາກອນເພີ່ມອີກນີ້. ແນ່ນອນ. ຮັບຮອງວ່າຊ່ຳຊິລ້ຽງ ອີກ 3 ປີນີ້ບໍ່ຕ່ຳກວ່າຫົກຫຼືເຈັດໂຕພຸ້ນແຫຼະ. ແມ່ນ. ຄັນວ່າຝົນຕົກລິນນີ້ ຊິເອົາຫຍ້າເອົາເຟືອງ ມີເຟືອງຢູ່ບໍ່? ບໍ່ມີ. ບໍ່ໄດ້ເອົາໄວ້ເນາະ. ແມ່ນ. ເພາະວ່າບໍ່ຄິດວ່າຈະໄດ້ລ້ຽງງົວແມ່ນບໍ່? ແມ່ນ. ລືມຖາມນ້ອງເດືອນ ມີໄຮ່ມີນາກັນຢູ່ບໍ່? ບໍ່ມີ. ບໍ່ມີເນາະ. ໂດຍ. ແມ່ເຖົ້າກໍບໍ່ມີບໍ່? ມີຢູ່ແຕ່ບໍ່ຫຼາຍອ້າຍ. ມັນບໍ່ໄດ້ ແລ້ວໃຜເປັນຄົນເຮັດນຳເພິ່ນ? ລູກຊາຍເພິ່ນ. ໄດ້ປີໜຶ່ງເທົ່າໃດ ນາແມ່ເຖົ້ານະ? 10 ສອບ 10 ສອບ 10 ສອບ. ໂດຍ. ຈັກໄຮ່ນະ? ສາມສີ່ໄຮ່ແຫຼະ. ສາມສີ່ໄຮ່ ໄຮ່ໃຫຍ່ສ່ຳນາບ່າວລາວນີ້ກະ ໂຢ ພໍແລ້ວຢູ່ດອກ ໄຮ່ໜຶ່ງຄອຍຢູ່ສຸດສາຍຕາ. ໄຮ່ນ້ອຍ ມັນຫຼາຍຄົນແບ່ງກັນ. ໄຮ່ກະປອກກະແປັກ. ແມ່ນ ແມ່ນ ໄຮ່ 10-20 ມັດກ້ານີ້. ໂດຍ. ກະປູກເບິດລຳກະຕ່າ ສອງກະຕ່ານີ້ເນາະ. ນຳກະຕ່າກະຍັງ ໄດ້ບໍ່ຫຼາຍ. ມີນາບໍ່ຫຼາຍເນາະ. ແມ່ນ. ເພິ່ນບໍ່ກຸ້ມຢູ່ກຸ້ມກິນ. ຕັ້ງບໍ່ກຸ້ມໂດນແຫຼະເນາະ ນ້ອງເດືອນ. ແມ່ນ. 10 ເປົາໜຶ່ງມັນຊິພໍຫຼວງພໍຫຼາຍຫຍັງຫັ້ນນະ. ໂອ້ຍ ເວົ້າ ບໍ່ໄດ້ແບ່ງກັນອີກບໍ່ລະ ທາງນີ້ກໍດີ. ຄັນເອື້ອຍບໍ່ມີກໍເອົາເມືອເອົາພຸ້ນແຫຼະ. ສາມກະສອບອັນເພິ່ນເອົາມານີ້ກໍມັນຢາກຮອດແລ້ວ 10 ເປົານະ. ສີເປັນເຂົ້າສານນະ. ແມ່ນແຫຼະ. 10 ເປົາບໍ່ 10 ເປົາເຂົ້າເປືອກເນາະ ມັນຊິຫຼາຍຫຍັງ. ຄືນ້ອງເດືອນເວົ້ານະ ບໍ່ກຸ້ມກິນ. ບໍ່ກຸ້ມ ເພິ່ນເບິດແຕ່ດົນແລ້ວ ໃຫ້ເພິ່ນສອບໜຶ່ງແລ້ວເດ້ ມາຊິກ່ອນ. ຄັນວ່າຊິຊື້ເພີ່ມກໍບໍ່ມີເງິນມີຄຳເນາະ. ເພິ່ນຂາຍຢູ່ບໍ່ແຖວນີ້ກໍ? ຂາຍ. ແຕ່ວ່າແພງແມ່ນບໍ່? ແມ່ນ. ເພື່ອຊິໄດ້ດິນຕອນໜຶ່ງມັນໃຊ້ເງິນມະຫາສານເດ້. ແມ່ນ. ເພິ່ນເວົ້າເລື່ອງເປັນເຮັກຕາບໍ່ ຫຼືວ່າເພິ່ນຕີປະມູນແບບເນື້ອທີ່ເລີຍ ເພິ່ນຂາຍສ່ວນຫຼາຍ? ເປັນແນວນັ້ນ. ເປັນທົ່ງໂລດບໍ່? ເຮັກຕາໜຶ່ງໂລດ. ໂອ້ ເປັນເຮັກຕາໂລດເນາະ. ແມ່ນ. ເຮັກຕາເທົ່າໃດບາດນີ້? ອີງຕາມທຳເລອີກບໍ່ຈັກຫັ້ນເນາະ. ແມ່ນ. ອີງຕາມວ່າດິນຫົກດິນແປນ ດິນປ່າ ດິນປ່າບໍ່ ຫຼືວ່ານາແບບນາກະສິກຳ ນາປ່າໄປຊີ້ເນາະ. ດິນມີໂຊກມີຮ່ອງບໍ່ ມັນກໍແລ້ວແຕ່ຫັ້ນນະ. ຖ້າດິນພຽງມັນກໍແພງ. ໂດຍ. ຖ້າແບບປ່າແບບດົງກໍເປັນແບບໄປຖູກໄປຖາງ ມັນກໍຊິ ຍົນຂຶ້ນມາອີກໜ້ອຍໜຶ່ງ. ອັນນີ້ເວົ້າຕົງໆເດີ ເປັນຄັ້ງແລກເລີຍເດ້. ເປັນຄັ້ງແລກ ຄັ້ງທຳອິດເລີຍ ຕັ້ງແຕ່ແບບບ່າວລາວນີ້ແບບວ່າເຮັດຄລິບກ່ຽວກັບແບບວ່າເປີດໃຈຜູ້ໂສດຜູ້ສາວມານະພີ່ນ້ອງ. ບໍ່ເຄີຍວ່າຊິໄປຊື້ງົວຊື້ຄວາຍໃຫ້ສາວລາວຈັ່ງຊັ້ນຈັ່ງຊີ້. ມີນ້ອງເດືອນຄົນແລກ ຄົນທຳອິດເລີຍ. ຄົນແລກເລີຍ. ຄົນທຳອິດ. ແມ່ນ. ແຕ່ກໍຊິເປັນຄົນສຸດທ້າຍບໍ່ນີ້? ໂອ້ຍ ບໍ່ແມ່ນ ຕ້ອງມີມາເລື້ອຍໆເດ້ເຮີ້ຍ. ເວົ້າໄດ້ຄົນສຸດທ້າຍເນາະ ມັນຕ້ອງມີມາເລື້ອຍໆ. ເພາະວ່າມັນມີເລີ່ມຜູ້ໜຶ່ງ ມັນຕ້ອງມີຜູ້ສອງເນາະ. ແມ່ນ ມັນຕ້ອງມີມາເລື້ອຍໆ. ຂໍພຽງແຕ່ວ່າເຮົາເປັນຄົນຈິງໃຈກັບເຂົາເທົ່ານັ້ນແຫຼະ. ແມ່ນ ເຮົາກໍຊື່ສັດຊື່ຕົງ ເຮົາກໍຕ້ອງໄດ້ສິ່ງດີໆຕອບແທນເຂົ້າມາຢູ່ແລ້ວ. ເນາະ. ບໍ່ຕ້ອງຫ່ວງ. ອັນນີ້ບໍ່ວ່າແຕ່ນ້ອງເດືອນເດີ ຄົນອື່ນໆຄືກັນ ແຕ່ວ່າທີ່ເຂົ້າມາເບິ່ງຄລິບຫັ້ນນະ. ແມ່ນ. ເຂົ້າມາເບິ່ງຄລິບ ມາຊົມຄລິບນະ ຜູ້ຫຼັກຜູ້ໃຫຍ່ ຫຼືວ່າໜຸ່ມໃຫຍ່ນະ ໜຸ່ມໆນະ ກໍພ້ອມທີ່ຈະດູແລ ແລະກໍພ້ອມທີ່ຈະຊັບພອດເຮົາຢູ່ແລ້ວ. ແມ່ນ. ຂໍພຽງແຕ່ວ່າຈິງໃຈກັບເຂົາເທົ່ານັ້ນ. ຈິງໃຈແລ້ວກໍຈິງຈັງ. ຈິງໃຈຈິງຈັງ. ບໍ່ຫຼອກບໍ່ຕົວະບໍ່. ແມ່ນ. ນັ້ນເພິ່ນກະ ຊ່ວຍເຫຼືອເຮົາ ຊ່ວຍເຫຼືອເຮົາແບບນີ້ໄດ້ເນາະ. ແມ່ນ. ພວກນີ້ນະ ເສຍສ່ຳໃດເຂົາກະບໍ່ອັນນັ້ນເສຍດາຍດອກ. ຂໍພຽງແຕ່ວ່າຊື່ສັດ. ແມ່ນ. ຈິງໃຈກັບເຂົາ ຈິງໃຈຕໍ່ກັນ. ຄືແບບວ່າສະແດງຄວາມມັນ ຮັກ ຮັກຕໍ່ກັນເນາະ. ສະແດງຄວາມຮັກແລ້ວກໍຈິງໃຈກັບເຂົາຫັ້ນນະ ປະມານນັ້ນແຫຼະ ຄືສິ່ງທີ່ເຂົາຕ້ອງການ. ຊິດົນປານໃດເຂົາກໍລໍໄດ້. ເປັນແນວນັ້ນພີ່ນ້ອງເອີຍ ສຳລັບໜຸ່ມໃຫຍ່ທີ່ວ່າເພິ່ນຢູ່ທາງໄກຫັ້ນນະ. ບໍ່ໄດ້ຢູ່ທາງໃກ້. ຂ້າມນ້ຳຂ້າມທະເລເນາະ. ໄກກໍຄືໃກ້ເດ້ ຄຳໃຈມັນມັກຮັກແຫຼະ. ແມ່ນ. ຕົວຈະຢູ່ໄກ ແຕ່ໃຈຢູ່ໃກ້ນ້ອງ. ແມ່ນ. ວ່າໄປຕິ ໃຈມັນຄິດຮອດຢູ່ຫັ້ນເດ້ ກໍຈະໃກ້. ຄິດຮອດຈ້ອຍໆ. ນ້ອງເດືອນນີ້ ຮັກຄົນນີ້ຄັ້ງແລກບໍ່ນີ້? ໂດຍ. ເອົ້າ ຍິ້ມເປີຍໆເສີຍ ໂອ້ຍ. ເພາະວ່າເຮົານ້ອງ ຍິ້ມແລະດີໃຈ. ບໍ່ເຄີຍມີໃຜທີ່ວ່າ ຍິ້ມຂະໜາດບາດນີ້ຫາ ບໍ່ຮຸບເລີຍບາດນີ້ຫາ ເຂົ້າມາໃນຊີວິດ ມີຄົນນີ້ແບບເຂົ້າມາແບບບໍ່ຄືຄົນອື່ນ. ຊິໄດ້ລາງວັນຊົມເຊີຍໄດ໋. ເວົ້າໄດ້ ເຮັດໄດ້ ການກະທຳກັບຄຳເວົ້າແລ້ວມັນໄປນຳກັນຫັ້ນເດ້. ມັນຕົງກັນເນາະ ມັນເຮັດໄດ້ທຸກຢ່າງ. ນ້ອງ ເຮັດໃຫ້ເຫັນເລີຍ. ແມ່ນ ນ້ອງເພິ່ນກໍເລີຍພ້ອມ. ເວົ້າໄດ້ແຕ່ເຮັດໄດ້. ບໍ່ແມ່ນເວົ້າແຕ່ປາກ ເຮັດບໍ່ໄດ້ແຫຼະ. ທາງນ້ອງເພິ່ນກໍ ບໍ່ເອົາຄືກັນ. ໂອ້ຍ ວ່າເວົ້າຂີ້ໝູ່ຊື່ໆ ເຮັດບໍ່ໄດ້ ເວົ້າລ້າໆ ໃຜຊິເວົ້າບໍ່ໄດ້. ອັນນີ້ບັດຄືທາງອ້າຍເພິ່ນພຸ້ນເວົ້າ ບັດເຮັດໄດ້ບັດນີ້ນະ. ເວົ້າປຸບທຳປັບ. ຍັງທຳບໍ່ໄດ້. ມາພຸ້ນແລ້ວເພິ່ນຈັ່ງຊິທຳ. ບໍ່ແລະ ທຳຢ່າງອື່ນ. ແນວທີ່ເພິ່ນເວົ້າຫັ້ນແລ້ວ. ແນວທີ່ເພິ່ນເວົ້າຫັ້ນນະ ບໍ່ແມ່ນແນວນັ້ນໄດ໋. ຢ່າພາແປເປັນອື່ນ. ເວົ້າແລ້ວວ່າທຳ ກໍຄືເວົ້າວ່າ ມື້ນີ້ຂ້ອຍຊິໄປ ໄຮ່ຊີ້ ພວດໄປນາໄປຊະ ມັນກະເຮັດບໍ່ໄດ້ຫັ້ນນະ. ແນວນັ້ນແຫຼະພີ່ນ້ອງເອີຍ ເວົ້າແປໃຫ້ກັນຟັງ. ຄຳພັງເພີຍບໍ່ນີ້? ແມ່ນ. ຄຳພັງເພີຍ. ກໍເປັນກຳລັງໃຈໃຫ້ເນາະ ແລ້ວກໍສິ່ງສຳຄັນກໍຄືດີໃຈ ແລະກໍຍິນດີນຳນ້ອງເພິ່ນຫັ້ນແຫຼະເນາະ. ມັນກໍຍືດຍາວແລ້ວແຫຼະພີ່ນ້ອງເອີຍ ສ່ຳນີ້ກໍດີເນາະ. ເພິ່ນມາພາຄວນກໍມີແຕ່ລໍມື້ໃຫ້ທາງນ້ອງເພິ່ນປະສານກັບທາງເຈົ້າຂອງງົວເນາະ ໃຫ້ເພິ່ນເຮັດໃບປຸກຫຼັງ ຫຼືວ່າໜັງສືໃຫ້ ໜັງສືເດີນ ທາງບ່າວລາວກໍຊິເອົາເງິນເຂົ້າມາມອບໃຫ້ ທາງບ້ານເພິ່ນເນາະ. ແມ່ນ. ເຮັດບົດບັນທຶກເປັນລາຍລັກອັກສອນວ່າໄດ້ຂາຍໃຫ້ ຄົນນີ້ ຄົນນີ້ ນາງເດືອນ. ແມ່ນ ຈ້ຳຕາພໍ່ບ້ານ ຄືຮຽບຮ້ອຍແລ້ວນະ ຈຶບຈັບ. ຖືວ່າເຈົ້າມີສິດ ເຈົ້າຢາກຂາຍກໍໄດ້ ເປັນເຈົ້າຂອງງົວນີ້ສາມໂຕນີ້ແລ້ວ. ແມ່ນ ແຕ່ວ່າບໍ່ໃຫ້ຂາຍ ເຈົ້າຢາກລ້ຽງເດ້. ຢາກລ້ຽງ. ແມ່ນ ຄືຊິບໍ່ຫຍຸ້ງຍາກເນາະໂຕນີ້ເນາະ. ໂດຍ. ເລື່ອງເຮັດໃບນີ້ນະ ຈ້ຳຕາພໍ່ບ້ານນີ້ນະ. ບໍ່ໄດ້ຄິດວ່າເປັນພາລະຕິ? ບໍ່. ໄດ້ງົວມາແຫຼະ ຢ້ານວ່າເປັນພາລະ ຖືວ່າເປັນສົມບັດ ຫຼືວ່າເປັນ ເປັນລາງວັນ ລາງວັນ ຫຼືວ່າເປັນແຮງ ເປັນຂອງຂວັນເຮົາ. ໂດຍ. ເປັນແຮງບັນດານໃຈໃຫ້ເຮົາມີກຳລັງໃຈ ຢ່າງໜ້ອຍເຮົາກໍຍັງມີງົວມີຫຍັງ. ແມ່ນ ຄັນວ່າ ບໍ່ໄດ້ລ້ຽງຄືໝູ່ ໂດຍ 10 ຢາກຂາຍ 20 ຢາກຂາຍ ກໍລ້ຽງໃຫ້ມັນແຜ່ມັນພັນກວ່ານີ້ກ່ອນ ຈັ່ງຂາຍກໍໄດ້. ແມ່ນ ຂາຍໂຕເຖົ້າມັນເນາະ. ແມ່ນ. ໂຕໜຸ່ມມັນໄວ້ລ້ຽງອີກ. ບໍ່ວ່າທີ່ຊິຂາຍໂຕເຖົ້າ ຂາຍລູກຂາຍຫຼານບໍ່ດີກວ່າບໍ່? ບໍ່ແລ້ວ ໂຕໜຸ່ມມັນຍັງຊິມີເຫື່ອມີແຮງ ຊິເອົາໂຕແຮງເບິດໄວ້ ມັນກໍຊິໄປໃສໄດ້. ຂາຍໂຕເຖົ້າ ໂຕຊ່ວຍຄ້ຳຊ່ວຍຄູນເດ້ ສາບັດຢາກໃຫ້ເຂົາໄປໜີຈາກເຈົ້າບັດນີ້. ຄວາມຄິດຄົນເຮົາບໍ່ຄືກັນເນາະ. ໂຕເສົາຫຼັກນີ້ບໍ່ຂາຍ ໂຕເສົາຫຼັກນີ້. ໂອເຄ ໂອເຄ. ໂຕແມ່ໂຄນແມ່ຄອກນີ້ ເຮົາບໍ່ຂາຍ. ແມ່ນ. ນ້ອງເດືອນ ຢູ່ດີມີແຮງເດີນ້ອງຫຼ້າເດີ. ດີໃຈນຳ ສະບາຍດີ ສະບາຍດີ ສະບາຍດີ. ໂອເຄ.